ຫຼັກອັນນີ້ກໍຕັ້ງວ່າຂວງກະດໍ້ ພີ່ນ້ອງເອີຍ ບໍ່ຈັກຄວາມອີ່ຫຼີ ຈັ່ງວ່າຢາກໄດ້ກໍຢາກໄດ້ຂອງຄົນທຸກຄົນຍາກ ໂດຍ ໃສ ມາຂວາງແທ້ ຄືວ່າແປນເອີດເຕີດຢູ່ ກໍມາລັກຂອງກັນເນາະ ອັນນີ້ຫາ ເຂົາມາເຈາະມາປາດເນາະ ປາດເອົາແນວນີ້ເລີຍບໍ? ປາ ນີ້ແຫຼະ ຕຳອິດ ແມ່ເອົາອັນນີ້ແອ້ມໄວ້ລູກ ໂພດອີ່ຫຼີເນາະ ຄົນນີ້ກໍໄດ້ ມັນໃຫຍ່ສອງຊຸດແລ້ວລູກເອີຍ ໄກ່ນັ້ນ ໂຕນີ້ຊຸດທີສາມ ລວມເບິດຈັກໂຕກໍແມ່ຈ້ອຍ ເຂົາລັກຫາ? 15 ໂອ້ ເນາະ 16 17 ທັງເປັດສອງໂຕ ແມ່ຮ້າງແມ່ໝ້າຍຢູ່ກັບຫຼານ ເຂົາເລີຍມາລັກເອົາ ໄປເວົ້າສູ່ຫຼານຟັງ ຫຼານລະວ່າ ໂອ້ຍ ແມ່ເອີຍ ວ່າ ໂພດເນາະ ອັນໂພດເຂົາຢາກໄດ້ວ່າຊັ້ນນະ ເຂົາອິດສາເຮົາບໍວ່າຊັ້ນ ຫຼານວ່າ ເຂົາອິດສາເຮົາມີໄກ່ບໍແມ່ ເຂົາມາລັກເອົາວ່າຊັ້ນ ຢູ່ເນາະຫຼານເນາະ ຊິເຮັດແນວໃດ ໂຈນນີ້ບໍ່ຮູ້ຈັກອິດສາເດ້ພີ່ນ້ອງ ຄັນເຫັນພວກຂະໂມຍນີ້ ເອົາເລີຍເດ້ເນາະ ບໍ່ໄດ້ຊໍ້ ຊື້ຫົວອາຫານມານະ ບໍ່ໄດ້ເກືອ ຢູ່ເຮືອນຢູ່ບໍ ມິດສະໝ້ອຍຢູ່ພີ່ນ້ອງເອີຍ ຢູ່ຢູ່ບໍ່ແມ່ຕູ້ຈ້ອຍນີ້ ປ້າ ເຮີ້ຍ ແລ່ນມາລັດແຫຼະ ເຮັດຈັ່ງໃດກ່ອນ ສະບາຍດີ ເຮັດຈັ່ງໃດ ຈັ່ງໃດກ່ອນ ເຮັດຈັ່ງໃດກ່ອນ ຈື່ຢູ່ບໍ່ໃຜນີ້ລູກ? ບ່າວພາມີ ບ່າວພາມີ ໃສແມ່ຈ້ອຍເດ? ຢູ່ພຸ້ນ ໂອ້ ເພິ່ນເຮັດຫຍັງຫັ້ນລະ? ເພິ່ນເຮັດຫຍັງ? ບໍ່ຮູ້ຈັກ ບໍ່ຮູ້ຈັກ ວ້າ ເທີແພງບ່າວພາມີຢູ່ບໍ່? ແພງ ແພງກໍກອດນະແມ່ສະ ຄິດຮອດປ້າລຸງຢູ່ບໍ່ນີ້? ຄິດຮອດ ໃສນົບສະບາຍດີເພິ່ນເບິ່ງດູ ສະບາຍດີ ສະບາຍດີປ້າລຸງເດີ ອະນົບໃໝ່ ສະບາຍດີ ອີຫຼ້າບໍ່ໄດ້ໄປໂຮງຮຽນບໍ່? ບໍ່ໄດ້ໄປ ຄືງາມແທ້ ແຂ້ວກໍບໍ່ມີລະບາດນີ້ເນາະ ປີນີ້ຈັກປີ? 7 ປີບໍ່ປີນີ້? ໃຫຍ່ເປັນສາວແລ້ວພີ່ນ້ອງເອີຍ ແຮ່ງອວບອີ່ມເຂົ້າ ແມ່ຈ້ອຍເຮັດຫຍັງ? ແມ່ຈ້ອຍລົກຜັກບໍ່? ພີ່ນ້ອງເອີຍ ກິນເຂົ້າແລ້ວບໍ່ມື້ນີ້? ກິນແລ້ວ ໄດ້ຫຍັງກິນ? ປາຄູ ປາຮູ ໃຫຍ່ແລ້ວຍັງເວົ້າບໍ່ຖ່ອງຢູ່ອັນນີ້ເນາະ ພາໄປຫາແມ່ຈ້ອຍໄປເນາະ ບ່າວຊື້ນ້ຳມາຝາກເດີ ອ່ະ ຂອບໃຈ ນ້ຳໝາກກ້ຽງພີ່ນ້ອງເອີຍ ໄປ ໄປຫາແມ່ຈ້ອຍ ໄປ ໄປ ໄປຫາແມ່ຈ້ອຍເຮົາ ພີ່ນ້ອງເອີຍ ຫຼານສາວ ນ້ອງສາວ ແລ່ນມາລັດບ່າວພາມີເນາະ ຫຍ້າຂຽວອຶມທຶມຢູ່ພີ່ນ້ອງເອີຍ ວ້າໂທ້ ເຂົ້າມາຫາແມ່ຕູ້ຈ້ອຍຄືເກົ່າເດີພີ່ນ້ອງເອີຍ ຜູ້ໃບກະໂດນເພິ່ນ ຫຼາຍມື້ແລ້ວບໍ່ໄດ້ເຂົ້າມາ ບ່າວພາມີ ເປັນເດືອນແລ້ວພີ່ນ້ອງເນາະ ບໍ່ໄດ້ເຂົ້າມາກໍໄດ້ ເຂົ້າມາຫາເພິ່ນກ່ອນ ໂອ້ໂທ້ ສະບາຍດີເດີແມ່ເດີ ໂອ້ຍ ສະບາຍດີ ໝາກເຜັດ ປ້າ ຈົນກ້ອຍເບິດເນາະ ໂດຍ ມັນແດດຊ່ວງນັ້ນບໍ່ອັນນີ້ເນາະ ໂດຍ ມັນແດດຮັດ ມັນເລີຍເປັນອັນນີ້ ມັນເລີຍບໍ່ງາມ ໂດຍ ປ້າ ຜັກບົ້ງຂຽວອີ່ຫຼີທາງຫຼັງນີ້ເນາະ ຍັງບໍ່ໄດ້ຫາຝຸ່ນມາໃສ່ໝາກເຜັດອີກນີ້ ໂດຍ ລົກຫຍ້າບໍ່ອີ່ຫຼ້າ? ປ້າ ລົກຫຍ້າ ປູກຫຍັງລູກ? ປູກໝາກໂມ ໂອ້ຍ ຊິໄດ້ກິນ ຝົນຕົກນີ້ປູກໃສ່ເນາະ ເພາະວ່າຊ່ວງນັ້ນມັນແດດ ໂດຍ ໂທ້ ບໍ່ໄດ້ໄປໃສບໍ່? ບໍ່ ໄປຫາເຄື່ອງຂາຍມາ ແລ້ວກະ ອັນ ຫາເຂົ້າມາສວນແບບນີ້ແຫຼະລູກ ລົກຫຍ້າ ໂດຍ ເວົ້າກັບຫຼານວ່າຊິຫາບັກໂມມາປູກໄວ້ໃຫ້ຫຼານກິນ ມັນຊິພໍໄດ້ຢູ່ບໍ່? ໄກ່ ຕອນນັ້ນ ມັນເຂົ້າມາເຄຍ ປູກສາລີເນາະ ໂດຍ ພໍດີຝົນຕົກເລີຍນ້ຳອັ່ງບໍ່ ຄືຜັກບົ້ງເກີດຫຼາຍແທ້? ນ້ຳມັນຫົງ ມັນອັນນັ້ນເດ້ ມັນກໍງາມຜັກບົ້ງ ອັນນີ້ທາງເທິງນີ້ກໍນ້ຳບວມຄືກັນໄດ໋ລູກ ອັນນີ້ຫັ້ນໃດ ອ່ອນອີ່ຫຼີເນາະ ດິນເນາະ ນ້ຳມາແຕ່ເທິງພຸ້ນບໍ່ແມ່ຕູ້ຈ້ອຍ? ມັນເລາະແຄມນີ້ມາ ມັນບວມ ໂດຍ ໂດຍ ແຖວບ່ອນມັນສູງນີ້ ເຜັດນີ້ ປ້າ ພີ່ນ້ອງເອີຍ ເບິ່ງນີ້ ຊ່ວງມັນແດດ ຊ່ວງນັ້ນລະມັນຮັດເນາະ ໄອ້ດາ ພີ່ນ້ອງເອີຍ ພັກຮຽນບໍ່ອີ່ຫຼ້າບາດນີ້? ໂດຍ ເດືອນ 9 ບໍ່ແມ່ຈ້ອຍ ມື້ນີ້ລົງຫະ? ໂດຍ ເດືອນ 9 ໄປເຂົ້າໂຮງຮຽນອີກ ໂດຍ ໂດຍ ນີ້ຫ້ອງກະເດືອນ 6 ມື້ນີ້ໄປຂາຍຫຍັງຫາ? ບອກປ້າລຸງເບິ່ງດູນີ້ຫາ ປິ່ນມາດູເບິ່ງດູ ໄປຂາຍຫຍັງແດ່ມື້ນີ້? ຂາຍຜັກບຸ້ງ ຂາຍຫຍັງເກາະ? ຂ າຍຜັກບຸ້ງ. ຂາຍຜັກບຸ້ງ. ໄດ້ເງິນເທົ່າໃດມື້ນີ້ຫະ? ໄດ້ເທົ່າໃດລູກ? 10 ພັນ. 10 ພັນ. ໄດ້ໜ້ອຍແທ້ລູກ. ໄດ້ໜ້ອຍ. ໄປຂາຍຜັກບຸ້ງບໍ່ແມ່ມື້ນີ້ຫະ? ໂດຍ ເກັບຜັກບຸ້ງໄປຂາຍ. ໄປຕະຫຼອດເນາະ ບໍ່ໄດ້ຢູ່ພີ່ນ້ອງເອີຍ ລາວກໍໄດ້. ໄດ້ໝາກເຜັດກັບໄດ້ເຂົ້າມາລູກເອີຍ ມື້ນີ້ກໍໄດ້ບໍ່ຫຼາຍ. ໂດຍ. ຂາຍຜັກບຸ້ງຫັ້ນໄດ້ 30 ພັນ ມື້ນີ້ເກັບຫຼາຍແດ່. ໂດຍ. ຝົນຕົກແລ້ວມັນປົ່ງຫຼາຍ ແລ້ວກໍຂາຍໝາກມ່ວງ 20 ພັນ ພໍດີໄດ້ອັນ 50. ພໍດີໄດ້ເງິນ 50 ພັນເນາະ. ກໍພໍໄດ້ເຂົ້າຫັ້ນ. ໂອ້ ເບິດແລ້ວບໍ່ເຂົ້າກິນນະແມ່? ຍັງໜ້ອຍໜຶ່ງແຫຼະລູກເອີຍ ແມ່ກໍເລີຍຊື້ມາຕື່ມອີກ. ແບບວ່າຄືຍັງຢູ່ ແຕ່ວ່າບໍ່ຢາກໃຫ້ເບິດຄັກປະມານນີ້ເນາະ. ໂດຍ. ແບບວ່າຢາກໃຫ້ອັນ ໃຫ້ມັນມີໄວ້ເລື້ອຍໆນະລູກ ບໍ່ຢາກໃຫ້ມັນຂາດ. ໂດຍ. ແບບວ່າຍັງຂອນຢູ່ກະຊື້ມາຕື່ມເນາະ. ໂດຍ. ກະດີເດ້ພີ່ນ້ອງເອີຍເນາະ. ບາງຄົນນີ້ຫາກິນຈົນເບິດ. ອັນນີ້ປະມານວ່າຍັງແບບວ່າຍັງວ່າ 5 ໂລແບບນີ້ ແມ່ກໍໄປຫາມາຊື້ມາຕື່ມ. ໂອ້ 5 ໂລ 10 ໂລ ແບບຊື້ມາຕື່ມ. ຢ່າງເກັ່ງເຮົາກໍໄປຫາ ກໍມັນກໍໄດ້ເນາະ ມື້ 40-50 ມັນກໍໄດ້ທຸກມື້ເນາະ. ຕື່ມກໍບໍ່ໄດ້ຫຼາຍແຫຼະລູກເອີຍ ຕື່ມເທື່ອລະ 2 ໂລ 3 2 ໂລ. ດຽວນີ້ໂລເທົ່າໃດ? ຝົນຕົກແລ້ວຂຶ້ນບໍ່ເຂົ້າກະແມ່? ໂລໜຶ່ງກະ 14-15 ພັນແລ້ວລູກ. ໂອ້ ມັນຊິລົງໄຮ່ລົງນາແລ້ວ ມັນຢາກແພງແລ້ວບາດ. ແມ່ນແຫຼະເນາະ ຍາມຟ້າຍາມຝົນຊ້ຳພີ່ນ້ອງເອີຍ. ຢາກແພງແລ້ວ. ຫາເງິນກໍໄດ້ມື້ເຂົ້າ 2 ໂລ ເງິນ 50 ພັນເນາະພີ່ນ້ອງເນາະ 2 ໂລກະ ຄັນວ່າໂລ 14 ກະເທົ່າໃດ 28 ພັນເລີຍ. ກໍແບ່ງນ້ຳມັນລົດນ້ຳມັນລາງອີກເດ້ນັ້ນ. ໂດຍ. 50 ນັ້ນກໍຕ້ອງແບ່ງເພິ່ນອີກ. ເພາະວ່າກໍຕ້ອງແບ່ງໃຊ້ແດ່ເນາະ. ກໍຍອມຮັບຢູ່ພີ່ນ້ອງເອີຍ ເພິ່ນໄປບໍ່ໄດ້ຂາດ ແມ່ຕູ້ຈ່ອຍກໍໄດ້. ຊ່ວງນີ້ມັນກໍມີແນວຂາຍຫຼາຍຢູ່ເນາະແມ່ເນາະ ເພາະວ່າ ໂດຍ ມັນເປັນຊ່ວງທີ່ວ່າ ຊ່ວງໝາກໄມ້ຊ່ວງນີ້ກໍໄດ້. ໂດຍ. ໝາກມ່ວງກໍໄປຂາຍໂລເທົ່າໃດ ເບິດແລ້ວບໍ່? ໝາກມ່ວງມັນກໍເລີ່ມເບິດແລ້ວລູກເອີຍ. ໂອ້. ມັນຫຼົ່ນຫຼາຍແລ້ວ. ຄືວ່າແຖວເຮືອນເຮົາກໍຈົນເບິດແຫຼະ. ໂດຍ. ຈັກໜ້ອຍນີ້ກໍຢາກກິນກໍຍາກແລ້ວ ໝາກມ່ວງກໍເບິດໄປເບິດໄປແລ້ວ ຍັງແຕ່ໜໍ່ໄມ້ຫັ້ນແຫຼະ. ເກີດແລ້ວບໍ່ໜໍ່ໄມ້ກະ? ໜໍ່ໄມ້ກໍເລີ່ມເກີດແລ້ວ ໜໍ່ໄມ້ກະ. ຢູ່ເຮືອນເຮົາກໍເກີດຢູ່ ແຕ່ວ່າມັນບໍ່ຫຼາຍ. ມື້ວານນີ້ກໍເຮັດກິນແດ່ແຫຼະ. ໂດຍ. ໜໍ່ໄມ້ຢູ່ທາງປ່າທາງດົງມັນກໍຢາກຕາຍຂີ້. ໜໍ່ໄມ້ໄລ່. ໂດຍ ແມ່ນແຫຼະ. ມັນກໍບໍ່ງາມແລ້ວບາດນີ້. ຈັກຄວາມອີ່ຫຼີພີ່ນ້ອງເອີຍ ຜູ້ນ້ອຍນີ້ ເອີ ເກັ່ງໆ ປ້າລຸງເອີຍເນາະ ຜູ້ໃດໃຫ້ກຳລັງໃຈອ້າຍດ້ານີ້ເດີ. ບໍ່ໄດ້ໃສ່ໝວກພີ່ນ້ອງເອີຍ ຍັງໄຄເນາະ ພໍໄດ້ຫຼານນີ້ເປັນໝູ່. ໂດຍ. ຄັນວ່າບໍ່ມີຫຼານນີ້ແລ້ວເນາະ ແມ່ຕູ້ຈ່ອຍເນາະ. ໄດ້ຫຼານເປັນໝູ່ປາກໝູ່ເວົ້າ ກໍເຫງົາແຫຼະລູກເອີຍ ຄ່ຳມາຕື່ນມາບໍ່ມີໝູ່ກໍໄດ້. ບໍ່ໄດ້ພາຫຼານໄປໃສແມ່ນບໍ່ ແຕ່ລະມື້ກະ? ໂດຍ. ມື້ນີ້ຫັ້ນໄປຂາຍແລ້ວຕອນເຊົ້າເນາະ ຕອນແລງອະເສຍຫຍ້າ. ຕອນແລງເສຍຫຍ້າ. ປະໄປນັ່ງຮົ່ມກ່ອນປະລະ ປະ ມັນແດດປະ. ເກັບຢູ່ຮົ່ມນີ້ເນາະ ຫຼົບຢູ່ຮົ່ມນີ້ລະ. ໂດຍ. ອໍ ໄປດ້າ ພາບ່າວບຶງມາເບິ່ງຜັກບົ້ງເຈົ້ານີ້ ເນາະ ຄືຫຼາຍແທ້ນີ້. ຂາຍເປັນມັດບໍ່ອີ່ຫຼ້າ ຫຼືວ່າຂາຍສົ່ງເພິ່ນ? ຂາຍເປັນມັດ. ໄປ ພາບ່າວເລາະເບິ່ງແດ່. ໂອ້ ມາບັດນີ້ໃຫຍ່ເປັນຜູ້ສາວແລ້ວພີ່ນ້ອງເອີຍ ຫຼານສາວນ້ອງສາວນີ້. ໂອ້ ງາມອີ່ຫຼີອັນນີ້. ມາພີ້ນາງ ມາທາງພີ້. ເປັນປ່າຢູ່ເນາະຫຼ້າເນາະ. ມັດເທົ່າໃດຂາຍຫະ? ເວົ້າເບິ່ງດູ. ຮອດບໍ່ມັດ 5000? ຮອດບໍ່? ບໍ່ຮອດຊ້ຳແມ່ນບໍ່ລະ? ເອີ ສາມມັດ 5000 ພີ່ນ້ອງເອີຍ. ປະເບິ່ງ ໂອ້ ງາມອີ່ຫຼີພີ່ນ້ອງເອີຍ ຜັກບົ້ງອ້າຍດ້ານີ້. ຂາຍສົ່ງຮ້ານຕຳບໍ່ແມ່ຕູ້ຈ່ອຍ? ງາມອີ່ຫຼີນີ້ເນາະດ້າເນາະ. ຝົນຕົກນີ້ມັນຖ້ວມບໍ່ນາງຢູ່ນີ້ນະ? ຖ້ວມ. ໂອ້ ວ່າແລ້ວມັນເປັນຄອງພີ່ນ້ອງເອີຍເນາະ ໄປໃສ່ເຮືອນລາວເລີຍ. ນີ້ຜັກບົ້ງເອົາໄປຜັດ ຂາຍຈົນເບິດແລ້ວອັນນີ້ເນາະ. ແບ້ເຂົ້າກິນບໍ່? ໂອ້ ພໍໄດ້ຂາຍຜັກບົ້ງນີ້ແຫຼະ ລາວກັບພີ່ນ້ອງເອີຍ ແຕ່ລະມື້ກໍໄດ້. ຂາຍຜັກບົ້ງ ຂາຍໝາກມ່ວງ ເພິ່ນວ່າ. ຜັກແຕ່ບໍ່ມີນ້ຳຫົດຊ່ວງນັ້ນເນາະ ຫາກະຄືນຫວ່າງຝົນຕົກນີ້. ຍັງບໍ່ງາມປານໃດ ຍັງບໍ່ໄດ້ຫາຝຸ່ນມາໃສ່. ໂອ້ ມານີ້ ປ້າ ນ້ອງໄອດາ ອຶມທຶມຢູ່ອັນນີ້ເນາະ. ຕາຍແລ້ວ ລຸກ ຍັງວ່າ ລຸກອອກ. ນັ່ງພັກແມ່ເຖົ້າເດ້ຫັ້ນເນາະ. ໂອ້ ຫັ້ນນະ ໂອ້ຍ ແພງແທ້ແມ່ນະ. ຍັງຢ້ານມັນດັບ. ໂອ້ຍ ຫົວຂວັນ. ຍາກບໍ່ໄອດາ ລຸກຍາກ ນັ່ງຍາກບໍ່? ຂີ້ຮ້າຍກະໂຕໄດ໋ເພິ່ນວ່ານີ້ເນາະພີ່ນ້ອງ. ໜັກຫຍັງຈະລຸກບໍ່ໄດ້? ໜັກທ້ອງບໍ່? ກິນຫຼາຍ. ປ້າ ເບິ່ງພີ່ນ້ອງເອີຍ ພີ້ ໝາກເຜັດເພິ່ນ. ໝາກເຜັດກໍກຳລັງງາມ ຈັກໜ້ອຍນີ້ແມ່ວ່າຢ້ານມັນຫຼົ່ນ ແມງອີ່ຫຍັງ ແມງວັນທອງນະ ມາຊີ້ເຂົ້າໄປໄຂ່ໃສ່ ໄປປ່ອຍໜອນເຂົ້າໄປ. ໂດຍ. ຍັງວ່າບໍ່ໄດ້ໄປຫາຝຸ່ນອີກເລີຍ ຫາເອົາຝຸ່ນມາໃສ່. ຈັກຊິເຮັດຫຍັງເນາະ ແຕ່ລະມື້ກະພີ່ນ້ອງເອີຍ ກະບໍ່ຕິແຫຼະ. ປູກແຕ່ໝາກເຜັດໝາກເຂືອ. ຍາມຝົນໝາກເຂືອກະຮ່ວງເບິດແຫຼະເນາະຜູ້. ຄືວ່າແຫຼະພີ່ນ້ອງເອີຍ ຍາມຝົນນີ້ກະປູກພັດນ້ຳຖ້ວມໄດ້ຢູ່ນີ້ເນາະ. ບວມນ້ຳແລ້ວເຂດມັນຊິໄດ້ ຊິໄດ້ຍ້າຍເພິ່ນແລ້ວ. ຄືວ່າແຫຼະນະ ຫ້ອງເນາະ. ວ່າຊິຍ້າຍຂຶ້ນມາເທິງພຸ້ນແຫຼະ. ໂດຍ. ແບບມັນບວມນ້ຳແລ້ວໃບເຫຼືອງເຂົ້າ ເຫຼືອງເຂົ້າ. ໄດ້ຂາຍແຕ່ຜັກບົ້ງພີ່ນ້ອງເອີຍ. ສົ່ງບໍ່ແມ່ ຫຼືວ່າໄປຫາເລາະຂາຍ ຫຼືວ່ານັ່ງຂາຍບໍ່? ໄດ້ເລາະສົ່ງເຂົາ ເລາະສົ່ງໃນຮ້ານ ໃນຮ້ານເຂົາຕຳໝາກຫຸ່ງ. ໂອ້ ແບບຄືຮ້ານເອື້ອຍຫຼ້ານີ້ແມ່ນບໍ່? ໂດຍ ເລາະຂາຍເນາະ ເລາະສົ່ງ. ເລາະຂາຍແລ້ວກະ ຄັນວ່າມັນຫຼາຍນີ້ກະນັ່ງຕະຫຼາດ ນັ່ງຕະຫຼາດມັນບໍ່ເບິດກະໄປເລາະຈ່າວນຳຮ້ານເຂົາ. ແພງບໍ່ເພິ່ນເອົາຄ່າຕະຫຼາດແມ່? 15,000. 15,000. ໂດຍ ຜັກເປັນເກົ້າມັດ 10 ມັດເດ້ເນາະ ກິນໄປເນາະ. ໂດຍ ຄັນມື້ໃດຜັກຫຼາຍກໍໄຄແດ່. ຄິດວ່າແບບ 2-3,000 ນີ້ບໍ່ແມ່ນເນາະ. ບໍ່ແລ້ວ. ໂອ້ ຂຶ້ນລາຄາແລ້ວລູກເອີຍ ດຽວນີ້. ໂດຍ ອີ່ຫຍັງກໍຂຶ້ນເບິດພີ່ນ້ອງເອີຍ. ຄ່າຕະຫຼາດກໍແພງ. ຄັນວ່າມື້ໃດອັນບໍ່ມີໝາກມ່ວງ ແມ່ກໍບໍ່ໄດ້ໄປຕະຫຼາດ ມີແຕ່ເກັບໄປເລາະຈ່າວໃນຮ້ານເຂົາ ນັບຜັກ. ຄັນວ່າແມ່ວ່າມື້ອື່ນຢາກເລັມອີກໄດ໋ ເລັມຜັກບົ້ງນະ. ໂອ້ ເລັມໄປສົ່ງເຂົາ. ສ່ວນຫຼາຍກໍພໍໄດ້ຂາຍຜັກບົ້ງແດ່ ເພາະວ່າມັນມີໃນສວນເຮົາຢູ່ແລ້ວເນາະ. ໂດຍ ຄ່ຳມື້ເຊົ້ານີ້ກໍແມ່ຊື້ເຂົ້າແລ້ວເດ້ຊະ ແລ້ວມື້ອື່ນນີ້ເລັມໄປອີກ. ຢ່າງບໍ່ໄດ້ກໍຄິດບໍ່ໄດ້ບໍ່ ຈັກຫ້າມັດ 10 ມັດ. ຍັງບໍ່ໄດ້ ໃຫ້ໄດ້ທຸກມື້ບໍ່ແມ່ຕູ້ຈ້ອຍເຂົ້ານີ້? ໂດຍ ຄືສົມມຸດວ່າມື້ນີ້ເຮົາໄດ້ແລ້ວນີ້ ມື້ອື່ນເຮົາກໍເອົາແນວກິນລູກ ເອົາປາແດກແປ້ງນົວມາໄວ້. ແຕ່ວ່າເຂົ້ານີ້ຕ້ອງໃຫ້ມັນໄດ້ທຸກມື້ເນາະ. ໂດຍ. ຄືວ່າແຫຼະພີ່ນ້ອງເອີຍ ຄັນວ່າໃຫ້ມັນເບິດເລີຍ ເຮົາກໍຊິຫາບໍ່ທັນແມ່ນບໍ່? ແມ່ນ. ນອກຈາກວ່າມັນຍັງຢູ່ 10 ໂລ 5 ໂລ ກໍຫາຕື່ມເນາະ. ໂດຍ. ບາງຄົນນີ້ຈົນເບິດອີ່ຫຼີເດ້ພີ່ນ້ອງເອີຍ. ຈົນກິນເບິດຈັ່ງຫາໃໝ່ບໍ່? ມັນກໍບໍ່ໄດ້ແຫຼະເນາະ. ອັນນີ້ຫາຕື່ມເລື້ອຍໆ ລູກເອີຍ. ບໍ່ໄດ້ເຜົາຖ່ານບໍ່ຊະແມ່? ແມ່ກໍຢາກເຮັດຢູ່ລູກເອີຍ ຍັງບໍ່ມີລໍ້ນີ້ແຫຼະ ລໍ້ຍູ້ຟືນນີ້. ໂອ້ ລໍ້ສຸກເນາະ. ໂດຍ ຍັງບໍ່ມີ ແຕ່ແມ່ນວ່າເຮົາຕັດຟືນກໍໄຄແດ່ ເຮົາມີລໍ້ຍູ້ ຍູ້ຟືນຍູ້ຮົວໄປເຮັດນະ. ລໍ້ແບບລໍ້ເຫຼັກເນາະ ລໍ້ເຫຼັກ. ໂດຍ. ລໍ້ໄມ້ ລໍ້ເດັກນີ້ກໍໄດ້ເນາະ. ໄດ້ ຄັນມີ. ເຮັດຖ່ານນີ້ກະຂີ້ເລື່ອຍຊິຫາໃນໃສ? ຂີ້ເລື່ອຍກັບຫາຂໍ ມີຢູ່ ຄັນບ່ອນເຈົ້າເຮັດ ຄັນວ່າເຈົ້າມີລໍ້ມີຫຍັງເນາະ ຜູ້ຢູ່ເຕົາຖ່ານເຮົາພຸ້ນແຫຼະ ແຖວເຂົາເຖົ້ານາງເຖົ້ານັ້ນພຸ້ນແຫຼະ ແຖວນັ້ນນະ. ກໍຊິໄປຂໍເຮັດນຳເຂົາພຸ້ນແຫຼະ ພໍໄດ້ອັນຂາຍນຳດັງນຳລູກ. ລໍ້ນີ້ປະມານເທົ່າໃດກໍ ເໝືອນເຮົາໃຫ້ບໍ່ເທ່ຖາມ ປະມານ 3,000 ນີ້ແຫຼະ ລໍ້ເຫຼັກຫັ້ນເນາະ ມັນກະທົນໄດ໋ລໍ້ເຫຼັກ ເພາະວ່າເຮົາໃສ່ໄມ້ໜັກກະໄດ້ຫັ້ນນະ. ໂດຍ. ຄັນຊິເອົານ້ອຍໂພດມັນກະບໍ່ໄດ້ ເພາະວ່າເຮົາກະຕ້ອງໃສ່ຖ່ານຫັ້ນນະ ຄວາມໝາຍກະໄດ້. ໂດຍ. ຍູ້ຕັດໄມ້ເນາະ. ຕັດໄມ້ພໍໄດ້ຍູ້ອອກແຕ່ປ່າແຕ່ດົງກະຍັງໄຄ. ຊ່ວງນີ້ພັດຫຼານ ອັນ ຫຼານບໍ່ໄດ້ໄປໃສນີ້ກະເຮັດຖ່ານນຳແມ່ເຖົ້າກະ ໂອ້ ຄືຊິມີໝູ່ເນາະຫຼານເນາະ. ຫຼານກະພັກໂຮງຮຽນແຫຼະ. ເດືອນ 9 ພຸ້ນບັດນີ້. ເດືອນ 9 ເຂົ້າໂຮງຮຽນ. ລູກແມ່ລືມເວົ້າໃຫ້ຟັງ ອັນ ມື້ນະແມ່ໄປອັນສົ່ງຜັກແຕ່ເຊົ້າໆເນາະ ໄປແລ້ວແມ່ລະມາວ່າຊິເຂົ້າມາເກືອໄກ່ຫັ້ນນະ ໃນເຮືອນໂຕນີ້ແຫຼະ. ເປັນແນວໃດ? ເຂົາລັກເອົາເບິດລູກເອີຍ. ເອົ້າ ຊ່າງວ່າແທ້. ເຂົາເອົາພ້າບໍ ເອົາອີ່ສັງໄປປາດທາງຂ້າງມັນຫັ້ນນະ ອັນອີ່ຫຍັງ ອີ່ຫຍັງຢາງ ອັນອີ່ຫຍັງ ຕາໜ່າງຢາງຫັ້ນນະ. ແຖວນີ້ກໍມີອັນໂຈນມີຂະໂມຍບໍ່ ແຖວນີ້ກໍໄດ້? ມັນກໍມີແຫຼະລູກເອີຍ ຄົນບໍ່ຢູ່ເນາະ ໄກ່ຢູ່ບ່ອນໜຶ່ງ ຄົນຢູ່ບ່ອນໜຶ່ງ. ຫຼາຍເຕີບບໍ່ ອັນໂຈນລັກນະແມ່? ໄກ່ 15 ໂຕ ເປັດນ້ອຍສອງໂຕ ໄກ່ຫັ້ນ ໂອ້ຍເນາະ ຊ່າງວ່າ ໄກ່ມັນກໍໃຫຍ່ໄດ໋ລູກເອີຍ ສ່ຳນົກເຂົາ ໂອ້ຍ ເປັດກໍໃຫຍ່ກວ່າໄກ່ເນາະ. ຕອນເຊົ້າບໍ່ຄົນເອົາ ຫຼືວ່າແນວໃດ? ແມ່ປະມານວ່າເອົາກາງຄືນນີ້ນະ. ໂອ້ ໂອ້ຍ ຄືອັນເຈົ້າຕື່ນມາແລ້ວເຈົ້າໄປຂາຍຜັກຂາຍຫຍັງ ບັດມາແລ້ວບໍ່ເຫັນໄກ່ປະມານນີ້ບໍ່? ໂດຍ. ບໍ່ໄດ້ເບິ່ງຊະເນາະ ຕອນເຊົ້າກໍໄດ້. ກໍແມ່ກໍພາວໄປສົ່ງຜັກເຂົາ ແມ່ໄປຫັ້ນ ໄປ 5 ໂມງເນາະ ແລ້ວໄປສົ່ງອັນແຖວອັນເຮືອນຄົນຫັ້ນເດ້ ບ່ອນເຮົາເຄີຍສົ່ງເດ້. ໂດຍ. ມາແລ້ວກໍຊື້ອັນຫົວອາຫານກັບເຂົ້າປາຍມາ ເອົາເຂົ້າມາເກືອໄກ່ ແລ້ວບໍ່ເຫັນຮອດໄກ່. ເອົ້າ ຜ້າຢາງແມ່ອ້ອມເຂົາກໍຮື້ອອກ. ໂອ້ ເນາະ ຊ່າງເປັນເພິ່ນກໍໄດ້. ຈັ່ງວ່າ ເຄີຍເສຍຢູ່ບໍ່ແມ່ ຜ່ານມາ ຫຼືວ່າຄັ້ງແລກບໍ່? ຂອງກະຄັ້ງແລກ ແຕ່ເກົ່າກໍບໍ່ເຄີຍເສຍດອກ ຂອງກໍເລີ່ມເປັນນີ້ແຫຼະ. ເນາະ ຊ່າງວ່າ ເຮົາບໍ່ຮູ້ເລີຍແມ່ນບໍ່ວ່າໃຜເອົາ? ກໍບໍ່ຮູ້ແຫຼະ ແນວເຮົາກໍໄປແຕ່ເດິກແຕ່ເຊົ້າລູກເອີຍ ຈັກຊິເອົາຕອນເຊົ້າ ຈັກຊິເອົາຕອນກາງຄືນ. ແນວໄກ່ພະຢູ່ເຮືອນໃນ ຄົນພະອອກນອນຢູ່ນອກ. ເຮືອນເຊນີ້ເນາະ. ໂດຍ. ເຈົ້າກໍບໍ່ໄດ້ມານອນແລ້ວ ມັນຊິເຊທັບເຈົ້າຂອງແຫຼະເນາະ. ໂດຍ. ອັນໄກ່ຫັ້ນແບບນີ້ ເວລາອັນມັນອອກແຕ່ໄຂ່ແຫຼະ ແມ່ເອົາອອກມາລ້ຽງເອງ ເພາະວ່າຍາມຝົນຢ້ານມັນພາລູກມັນປຽກມັນໜາວ. ລ້ຽງເອງກັບມື. ໂອ້ຍ ຕາກະບາບເນາະພີ່ນ້ອງເນາະ. ແມ່ກໍຫວັງເພິ່ງພາໄກ່ແຫຼະ ໂອ້ຍ ວ່າໄດ້ເທົ່ານັ້ນໂຕ ໄດ້ເທົ່ານີ້ໂຕ ກໍນັບໄວ້ຕະຫຼອດ. ຄືວ່າແຫຼະ ຄອກມັນກໍໄກເຮືອນແດ່ເນາະພີ່ນ້ອງເນາະ. ຜົນສຸດທ້າຍລະໝູ່ມາລັກເອົາຈົນເບິດເລີຍ. ໂອ້ ໄປ ພາເຮົາໄປເບິ່ງໜ່ອຍປະ ຊ່າງວ່າເນາະ ຜູ້ລັກອັນນີ້ກໍຕັ້ງວ່າຄວງກະດໍ້ພີ່ນ້ອງເອີຍ ບໍ່ຈັກຄວາມອີ່ຫຼີ. ຈັ່ງວ່າຢາກໄດ້ກໍຢາກໄດ້ຂອງຄົນທຸກຄົນຍາກ. ໂດຍ ໃສ ມາຂວາງແທ້ ຄືວ່າແປນເອີດເຕີດຢູ່ ກໍມາລັກຂອງກັນເນາະ ອັນນີ້ຫາ ຕັດມືມັນຖິ້ມເປັນແນວໃດຄັນເຫັນ. ໂອ້ຍ ຄັນມັນເຫັນໃຜກໍ ໂອ້ ເຫັນຢູ່ນະ ເຂົາມາເຈາະມາປາດນະ. ປາດເອົາແນວນີ້ເລີຍບໍ່? ປ້າ ນີ້ແຫຼະ ຕຳອິດ ແມ່ເອົາອັນນີ້ແອ້ມໄວ້ລູກ. ໂພດອີ່ຫຼີເນາະ ຄົນນີ້ກໍໄດ້. ແມ່ແອ້ມກໍເອົາອັນນີ້ເຕັງໄວ້ ແອ້ມເຕັງໄວ້ແບບນີ້ ແມ່ກໍເອົາອັນນີ້ເຕັງໄວ້ອີກ. ໂອ້ຍ ເອົາຄົກເນາະ ເຕັງໄວ້ຊຳພໍແຫຼະ ຄັນວ່າຈົບເຈືອກໍຄືຊິບໍ່ ຫາກເຄີຍໄວ້ຕະຫຼອດແມ່ນບໍ່ນີ້ກໍໄດ້? ເຄີຍໄວ້ຢູ່ລູກເອີຍ ຄົງກັບເປັນປີນີ້ແລ້ວ. ເບິ່ງດູຮອຍ ຮອຍເອົາຫຍັງປາດ ຕັ້ງປາດເອົາອີ່ຫຼີພີ່ນ້ອງເອີຍ ເບິ່ງ ເອົາແລ້ວນີ້ ເຂົາຮື້ແບບນີ້ແຫຼະລູກເອີຍ ນະ. ໂອ້ຍ ອັນນີ້ເນາະ ມັນເປັນຢາງ ບໍ່ແມ່ນເຫຼັກລະວ່ານີ້ນະ. ຢາງ. ໂອ້ ສົມພໍພີ່ນ້ອງເອີຍ ແລ້ວມັນປາດ ເອົາມືອັນນັ້ນກໍໄດ້ເດ້ນີ້ເນາະ. ເບື້ອງນີ້ກໍດີຢູ່ນີ້ ບ່ອນເຂົາບໍ່ເຮັດກໍດີ ມັນໃຫຍ່ສອງຊຸດແລ້ວລູກເອີຍ ໄກ່ນັ້ນ ໂຕນີ້ຊຸດທີສາມ. ລວມເບິດຈັກໂຕກໍແມ່ຈ້ອຍ ເຂົາລັກຫະ? 15. ໂອ້ ເນາະ 16 17 ທັງເປັດສອງໂຕ. ໂພດອີ່ຫຼີຫຼໍ. ເປັດກໍຫຼານເຫັນໃນຕະຫຼາດຫັ້ນແຫຼະ ແລ້ວວ່າແມ່ຢາກລ້ຽງເປັດ ກໍເລີຍຊື້ໃຫ້. ຄືບັດນີ້ຫັ້ນ ຄືໄກ່ພວກຊຸມໃຫຍ່ນະກໍນອນທົ່ວເບິດເລີຍແມ່ນບໍ່? ບໍ່ມີຄອກເນາະ? ບໍ່ມີແລ້ວລູກ. ຄືວ່າແລະ ເຮືອນນີ້ເຈົ້າກໍບໍ່ໄດ້ມານອນແມ່ນບໍ່? ໂດຍ. ໂອ້ ເຫັນຮອດດາວພີ່ນ້ອງເອີຍ ຢ່າພາຫຼານມານອນເດ້ເນາະ ຢ້ານວ່າໄກ່ເສຍ ພາຫຼານມານອນນີ້ມັນທັບຫົວເດ້. ກໍເສຍດາຍຫັ້ນນະ ໂອ້ຍ. ເຂົາເລີຍຕັ້ງປາດ ເຂົາເລີຍ ໂອ້ ບໍ່ອີ່ຕົນເນາະ ແມ່ຮ້າງແມ່ໝ້າຍຢູ່ກັບຫຼານ ເຂົາເລີຍມາລັກເອົາ ໄປເວົ້າສູ່ຫຼານຟັງ ຫຼານລະວ່າ ໂອ້ຍ ແມ່ເອີຍວ່າ ໂພດເນາະ ອັນໂພດເຂົາຢາກໄດ້ວ່າຊັ້ນນະ ເຂົາອິດສາເຮົາບໍ່ວ່າຊັ້ນ ຫຼານວ່າເຂົາອິດສາເຮົາມີໄກ່ບໍ່ແມ່ ເຂົາມາລັກເອົາວ່າຊັ້ນ. ຢູ່ເນາະຫຼະເນາະ ຊິເຮັດແນວໃດ ໂຈນນີ້ບໍ່ຮູ້ຈັກອິດສາເດ້ພີ່ນ້ອງ ຄັນເຫັນພວກຂະໂມຍນີ້ ເອົາເລີຍເດ້ເນາະ ບໍ່ໄດ້ຊໍ້. ຊື້ຫົວອາຫານມາບໍ່ໄດ້ເກືອຊ້ຳ. ບໍ່ມີໄກ່ລ້ຽງອາດາບາດ. ມີກໍມີໂຕໃຫຍ່ບໍ່ແມ່ ມັນນອນທົ່ວທີບບໍ່ ຫຼືວ່າແນວໃດ? ນອນກົກໄມ້ພຸ້ນແຫຼະພວກນີ້ນະ. ໂອ້ ນີ້ບັດຂັງໄວ້ເນາະ. ແມ່ວ່າຢາກມ້າງເອົາອັນນີ້ລູກ ຢາກມ້າງແລ້ວໄປຫາແອ້ມຢູ່ນອກພຸ້ນ. ໂດຍ. ແຕ່ວ່າຊິແອ້ມໄດ້ບໍ່ ຊິຕອກໄດ້ບໍ່ ຄິດຢູ່ກັບຫຼານ. ໄມ້ມັນກະ ໂຕດີມັນກະດີຢູ່ເນາະ ແຕ່ວ່າເສົາມັນເພເບິດແລ້ວພີ່ນ້ອງເອີຍ. ເສົານີ້ມັນຫັກເບິດແລ້ວ ເສົາມັນນີ້. ເສົາພາໄປລູກເອີຍ. ບາດນີ້ນີ້ຊິລ້ຽງບໍ່ໄດ້ແລ້ວໄກ່ນ້ອຍ ນອກຈາກວ່າຫາມໂຕນີ້ອອກໄປໄວ້ຢູ່ນອກພຸ້ນ. ລ້ຽງຢູ່ນອກພຸ້ນເນາະ. ໂດຍ ບ່ອນຕາເຮົາເຫັນຜູ້ໄຄ. ແມ່ນແຫຼະ. ໄປຕ້ອງຫາອັນນີ້ມາແອ້ມໃໝ່. ພີ່ນ້ອງ ມັນຫັກເບິດແລ້ວແຫຼະອັນນີ້ເນາະ. ໂອ້ ໂອ້ຍ ວ່າເປັນຕາອຸກ ວ່າຊິໄດ້ເງິນນຳເປັດນຳໄກ່ກໍບໍ່ໄດ້ສັກລູກເອີຍ. ເອົາມາເອົາໄປຊ້ຳ. ຢ້ານວ່າເຫັນຄົນມາລັກໄກ່ ໄປຊິພາຫຼານມານອນໃນກ້ອງຕາລ່າງນີ້ ຢ່າເດ້ ເຂົາບີບຄໍເດ້ແມ່ຕູ້ຈ້ອຍເອີຍເນາະ. ເຂົາວ່າມີເງິນ ເພິ່ນໄປຂາຍຜັກ ໂອ້ ວ່າຍາຍນີ້ມີເງິນ ເພິ່ນວ່າ. ແລະເລື່ອງໂຈນເລື່ອງຂະໂມຍນີ້ ເຮົາບໍ່ຮູ້ວ່າຄົນທຸກຍາກໄດ໋ເນາະ ເພາະວ່າເຂົາບໍ່ໄດ້ກິນນຳມາ ເຂົາກໍລັກເບິດໄດ໋. ເຮົາກໍບໍ່ຮູ້ເນາະພີ່ນ້ອງ ວ່າໃຜເປັນຄົນເອົາຂອງລາວ ມັນກໍໂພດ ເຫັນວ່າກໍໄດ້ ຕັ້ງ 15 16 17 ໂຕ ລົດບໍ່ຈົ່ງໃຫ້ກັນຈັກດີ້ ວ່າແລ້ວມັນກໍຢູ່ພຸ້ນພີ່ນ້ອງເອີຍ. ລາວພັດຢູ່ໃນພຸ້ນ ລາວບ່ອນລາວນອນກໍໄດ້ຢູ່ເຮືອນພຸ້ນ ຍ້າຍແຕ່ພີ້ໄປ. ບັດເພິ່ນພາໃຊ້ແຕ່ໂຊລາເຊວຫັ້ນພີ່ນ້ອງເອີຍ ທີ່ຜູ້ໃຫຍ່ຊື້ໃຫ້ສອງດອກ ແລ້ວກໍໃນຫ້ອງນ້ຳແດ່. ຊິໄດ້ຫາຄົນມາຊ່ອຍແລ້ວ ບັດນີ້ໃຫ້ເຂົາຊ່ອຍຫາມອັນນັ້ນອອກນະ. ຫາມອອກໄປໄວ້ຢູ່ນອກ. ໂດຍ ລົດລ້ຽງຫຍັງກະລົດພໍແຕ່ອັນນັ້ນເນາະ. ໂດຍ. ຄືວ່າແຫຼະ ເຂົາບໍ່ຢຳບໍ່ຢ້ານແລ້ວ ບໍ່ມີຜູ້ຊາຍແມ່ຈ້ອຍເອີຍ. ໂດຍ. ເຮົາແຫຼະ ເຮົາເວົ້າວ່ານອນກໍລະມັດລະວັງແດ່ ເພາະວ່າມັນມືດທາງນີ້ກໍໄດ້. ກໍແມ່ນ. ທາງພີ້ກໍໄດ້ ມັນອັນນັ້ນ. ທາງເຈົ້ານີ້ຍັງໃຊ້ນ້ຳໜອງຢູ່ເນາະ? ໃຊ້ນ້ຳໜອງຄືກັນ. ມັນບໍ່ໄດ້ຂຸ້ນບໍ່ ຝົນຕົກແມ່? ແຫ້ງຂຸ້ນແລ້ວລູກເອີຍ ນ້ຳອັນມັນໄຫຼລົງເດ້. ໂອ້ ເລີ່ມຂຸ້ນແລ້ວ. ເຈົ້າກໍຍັງກິນຢູ່ຫັ້ນຢູ່ບໍ່? ຊ່ວງນີ້ໂຕ່ງນ້ຳຝົນເອົາ. ໂອ້ ກິນນ້ຳຝົນ. ໂດຍ ນ້ຳຝົນມັນກະສະອາດກວ່ານ້ຳໜອງ. ແມ່ນຢູ່ເດ້ແມ່ເອີຍ. ກໍເລີຍວ່າໂຕ່ງນ້ຳຝົນກັບຫຼານ. ໂຕ່ງແລ້ວຕົ້ມບໍ່ດະ ຫຼືວ່າແນວໃດ? ບາດຕົ້ມບາດບໍ່ເນາະ ລູກກໍໄດ້ ລາງເທື່ອເອົາມາກໍກິນໂລດ. ໂອ້ ຝົນຕົກຫຼາຍເທື່ອແລ້ວເນາະ ມັນກໍສະອາດຢູ່. ໂດຍ ແຕ່ວ່າກໍໄຄກວ່ານ້ຳໜອງຢູ່ເດ້ ເພາະວ່າເຈົ້າຢູ່ຕ່ຳໝູ່ບັດນີ້ ຈັກນ້ຳຫຍັງນ້ຳຢາໄຫຼລົງ. ໂດຍ ທາງເທິງບໍ່ຮູ້ເດ້ພີ່ນ້ອງວ່າເຂົາຖິ້ມຂະຫຍະເນາະ. ແມ່ນ. ຖິ້ມອີ່ຫຍັງຂີ້ເຫຍື້ອເປື້ອນພວກນັ້ນນີ້ ຂີ້ເຫຍື້ອຂີ້ຍຸກທາງເຮືອນເຂົາ ຝົນຕົກຝົນລິນມັນກໍໄຫຼມາລົງໜອງເຮົາ. ເປັນແນວໃດສຸຂະພາບຕອນນີ້ນະ? ກໍໄຄແດ່ ເມື່ອຍກໍໄຄແດ່ແລ້ວ. ກິນເຂົ້າແຊບຢູ່ເນາະ? ໂດຍ. ປົກກະຕິນີ້ຕ້ອງພັກຜ່ອນໃຫ້ພຽງພໍ ເພິ່ນວ່າ. ໂດຍ. ບ່າວພາມີເອີຍ ແນະນຳແມ່ຈ້ອຍນີ້ເດີ ວ່າການໄປການມານີ້ພັກຜ່ອນ. ຄັນມື້ໃດເມື່ອຍກໍບໍ່ໄດ້ໄປແຫຼະ ຄືສົມມຸດມື້ນີ້ແຫຼະ ໄປແລ້ວເດ້ເຊົ້ານີ້ ມື້ນີ້ກໍບໍ່ໄດ້ໄປ. ໂດຍ ມື້ນີ້ກໍພັກຜ່ອນ ມື້ອື່ນກໍຊິໄປຫາເຄື່ອງຂາຍ. ໂອ້ ຊິໄປຫາເລາະປ່າໝາກມ່ວງພຸ້ນແຫຼະ ໝາກມ່ວງໂຕມັນບໍ່ທັນຫຼົ່ນເບິດຫັ້ນແຫຼະລູກເອີຍ. ໂດຍ. ກໍມີຢູ່ ແຕ່ວ່າມັນບໍ່ຫຼາຍ ແຕ່ເກົ່າຫັ້ນສອງກະຕ່າ ສາມກະຕ່າກໍໄດ້. ສາມກະຕ່ານີ້ ສາມກະຕ່າໃຫຍ່ໄດ້ເທົ່າໃດແມ່ຈ້ອຍ? ສາມກະຕ່າໃຫຍ່ຫະ? ໂດຍ. ໄດ້ 30 ພັນ. 30 ພັນ ກະຕ່າໜຶ່ງ 10 ພັນ. ປ້າ ພີ່ນ້ອງເອີຍເນາະ ກະຕ່າໜຶ່ງກະເຊນບໍ່ແອດາ ຫິ້ວນີ້ເຊບໍ່ລູກ? ເຊແລ້ວເນາະ ມັນໜັກ. ໜັກແຫຼະ ອັນແບບວ່າພວກແມ່ຄ້າພັດມາເຫັນຂອງເຮົາງາມຫັ້ນນະລູກ ເຂົາກໍເລີຍອັນຊື້ຍົກ ຊື້ຍົກ. ສາມຕາເທົ່າໃດເຂົາວ່າ ແມ່ກໍວ່າ 50 ພຸ້ນແຫຼະ. ໂອ້ຍ ໝາກມ່ວງເຕັມຕະຫຼາດ ຫຼຸດໃຫ້ແດ່ ຂ້ອຍກໍໄປນັ່ງຂາຍເພື່ອຊິໄດ້ທຶນຄືນ ເຂົາກໍວ່າ ແມ່ກໍເລີຍຫຼຸດໃຫ້ຊະ ເພາະວ່າໃຈດີໂພດ ເຮົາກໍໄປຫາເກັບເອົາຊື່ໆ ມາ ແມ່ນແຫຼະເນາະ. ໂດຍ. ກໍເລີຍຫຼຸດໃຫ້ເຂົາ. ນັ້ນແຫຼະ ຄົນທີ່ວ່າບໍ່ມີເງິນໜ້ອຍ ພີ່ນ້ອງ ໄດ້ສ່ຳໃດກໍເອົາສ່ຳນັ້ນ. ໂດຍ. ຫາເຄື່ອງຂາຍໄປນຳ ປູກເຄື່ອງຂອງໄປນຳ ລາວກໍໄດ້. ວຊິ ມື້ອື່ນມື້ຮືວ່າຊິ ອັນ ໄປຫາຂໍຝຸ່ນອີກ. ໃສ່ໝາກເຜັດເນາະ. ໂດຍ ໃສ່ໝາກເຜັດ ໃສ່ໝາກເຂືອນີ້ແຫຼະ. ແຕ່ກີ້ງາມຢູ່ ເພາະວ່າຊ່ວງນັ້ນນະມັນແດດກ້າແລ້ວມັນຕຸຍເບິດເນາະ. ໂດຍ ເຫຼືອແຫຼະນີ້ ຈົນໃບເຫຼືອງໃບຫຍັງຫັ້ນແຫຼະ. ແມ່ນແຫຼະ. ຄົນກະອອກແດດກະບໍ່ໄດ້ລູກເອີຍ ຊ່ວງມັນແດດໆນັ້ນ ອາໄສວ່າໄດ້ເຮັດແຕ່ຍາມມື້ແລງ. ອໍ ໂດຍ ໂດຍ. ບໍ່ຄືໄດ໋ ຊ່ວງເຮັດຍາມໜາວນະງາມ ຍາມຊ່ວງໜຶ່ງນະ ກະເຮັດໄດ້ ເຮົາອອກມາຫຼົກຫຍ້າຫຼົກຫຍັງກະ ເຮັດໄປສ່ຳເຫື່ອສ່ຳແຮງ ແລ້ວເຮົາກະບໍ່ຕິເຈົ້າດອກແມ່ຈ້ອຍເອີຍ ເພາະວ່າຄົນເຮົາພີ່ນ້ອງເນາະ ຄັນຊິເຮັດທຸກຢ່າງພາຍໃນໂຕຄົນດຽວນີ້ມັນກະລຳບາກໄດ໋ເນາະ. ຖາມວ່າ ຖ້າວ່າໃຜບໍ່ຢູ່ຈຸດນີ້ ຄືແມ່ຕູ້ຈ້ອຍຊິບໍ່ຮູ້ເນາະ. ໂດຍ. ອັນໃດທີ່ໄປຫາເຂົ້າມາ ພີ່ນ້ອງເອີຍ ຫາຊື້ມາຕື່ມ ແລ້ວບໍ່ໃຫ້ມັນເບິດຄັກ. ບັດນີ້ຊື້ໃຫ້ຫຼານກິນແຕ່ລະມື້ອີກ. ຍັງວ່າອັນຊວນຫຼານໄປເຮັດຖ່ານ ຫຼານເລີຍວ່າ ອີແມ່ ເຮົາບໍ່ມີລໍ້ ບໍ່ມີລໍ້ກໍຕັດໃກ້ໆ ແລ້ວກໍແບກອອກມາ ແບກເອົາເນາະ. ໂດຍ ແບກຫັ້ນແຫຼະ ແບກອອກມາເອົາ ບອກວ່າ ຕັດໃສ່ລົດໄຖເພິ່ນແມ່ຈ້ອຍເອີຍ. ໂດຍ ອາຊີບເສີມເນາະ ກະ ຕັດ ແລ້ວກະຕັດຫຼາຍໆ ພໍມັນເຕັມລົດໄຖແລ້ວຈ້າງເຂົາເນາະ. ໂດຍ. ຈ້າງເຂົາໄປແກ່ມາໃຫ້. ແລ້ວເພິ່ນຊິ ເຮັດຖ່ານນີ້ ຄັນເຈົ້າຊິມາຈູດຢູ່ເຮືອນເຈົ້າ ພະເຈົ້າພັດບໍ່ມີຂີ້ເລື່ອຍບາດນີ້. ບໍ່ມີແລ້ວ ນອກຈາກວ່າເຈົ້າໄປເຮັດຢູ່ພຸ້ນແຫຼະ. ໂດຍ ເຜົາຢູ່ພຸ້ນເລີຍ. ໂດຍ. ຂີ້ເລື່ອຍເຮົານະມີຢູ່ ຢູ່ຫັ້ນນະ. ໂອ້ ເພາະວ່າເຮົາຫັ້ນບໍ່ໄດ້ເຮັດຢູ່ຫັ້ນແລ້ວ ດຽວນີ້ຫາ ຄັນວ່າເຮັດກໍເຮັດຢູ່ເຮືອນເຮົາ. ແຕ່ກໍຊິໄປຫາກວດເອົາຂີ້ເລື່ອຍລູກຫັ້ນແຫຼະ. ໂດຍ. ບໍ່ໄດ້ມາຖົມ ຢ່າງໜ້ອຍກະບໍ່ໄດ້ຂາຍ ກໍພໍໄດ້ໄວ້ດັງ. ໂດຍ. ສັກໜ້ອຍເດືອນ 9 ເດືອນ 10 ນີ້ມັນ ອັນ ພື້ນເຮົາກໍປຽກໄດ້ລູກ. ຂາຍກະ ດຽວນີ້ມັນກໍເປັນລາຄາແດ່ແລ້ວ ຖ່ານກໍໄດ້ແມ່ເອີຍ. ສອບໜຶ່ງເທົ່າໃດ 40 ບໍເພິ່ນວ່າ. ໂອ້ 30 40 ເນາະ ມັນກໍເປັນລາຄາ ຫາຂາຍເລີຍຊັ້ນເນາະລູກເນາະ. ແມ່ນ. ໄດ້ກໍຂົນຊ່ອຍແມ່ເດີ ແບກພື້ນຊ່ອຍແມ່ເດີ. ໄປກໍມີໝູ່ຢູ່ ກໍຄັນວ່າເຈົ້າໄປກໍຊິ ອັນແຫຼະ ໄປນຳເຂົາຫັ້ນແຫຼະ ເພາະວ່າເຮົາລຶ້ງຫຼາຍຄົນຢູ່ແຖວນັ້ນຫາ. ໂດຍ. ໄປນຳເພິ່ນຫັ້ນແຫຼະ. ໂດຍ. ພໍໄດ້ຕື່ມກັນ. ຄ່ຳມາກໍພາຫຼານມາ ຍັງວ່າໄຄມີລົດມໍເຕີໄຊຄັນໜຶ່ງເນາະ. ໂດຍ. ຍັງວ່າໄຄພໍໄດ້ໄປມາ ສະແລະແຮງແລ້ວພີ່ນ້ອງເອີຍ ແຮງກະເຕັກ. ແມ່ນ ແມ່ນ. ຍັງວ່າອາໄສລົດຄັນດຽວນີ້ກະດັງກົກໆເກັກໆແລ້ວລູກເອີຍ ໃກ້ຊິເພແລ້ວ. ໜັກໄອ້ດ້າແລ້ວເນາະ ດ້າເນາະ ໜັກໄອ້ດ້າແລ້ວ ໄອ້ດ້າອ້ວນໂພດ. ບໍ່ກິນເຂົ້າເດີບາດນີ້ເດີ ອົດເອົາ ມັນໜັກ ໜັກ ໜັກ. ຈັກໂລນີ້ ຈັກວ່າສ່ຳອ້າຍພຸ້ນບໍ່ຈັກ ສ່ຳນ້າບ່າວບໍ່ຈັກ. 28. ໂອ້ 28 ໂລພຸ້ນ. ໂດຍ. ແມ່ເຖົ້ານີ້ຮອດຢູ່ບໍ່ 28 ນີ້? ບໍ່ ແມ່ເຖົ້າຫາກະບໍ່ ຊິປະມານ 40 ບໍ່ແມ່ເຖົ້າເນາະ? ໂອ້ຍ ພໍດີ 40. ຄົນຈ່ອຍຄົນນ້ອຍ. ໂດຍ ເອົາ ສູ້ໆເດີແມ່ເດີ ເຮົາກໍເຂົ້າມາຢ້ຽມມາຄອຍເບິ່ງມື້ນີ້ກໍໄດ້. ໂດຍ. ພັດຮັບຂ່າວບໍ່ດີຊ້ຳເນາະພີ່ນ້ອງເນາະ. ໂດຍ ມາຫາກໍໄດ້ ເຂົ້າມາຫາວ່າຊິໄດ້ຂ່າວດີ ເພິ່ນວ່າ. ຈົນນັ່ງເຫງົາຫຼາຍເຕີບຫັ້ນແຫຼະລູກເອີຍ ບໍ່ເຫັນໄກ່. ເຮົາລ້ຽງເຮົາກໍແພງ ເວົ້າແລ້ວກໍໄດ້ເນາະ. ໂດຍ ທຳອິດຄິດວ່າ ໂອ້ຍ ມັນໃຫຍ່ນີ້ໄດ້ຂາຍແລ້ວລູກເອີຍວ່າ ບັດເຮົາບໍ່ມີເຄື່ອງຂາຍນີ້ໄດ້ຈັບໄກ່ແລ້ວໄປຂາຍຊື້ເຂົ້າຊື້ນ້ຳ. ໂດຍ. ໄອ້ດ້າ ເອົາມີດໄປລູກໄປ ມີດນ້ອຍໄປ ຢ່າໄປຢຽບເດີອັນນີ້ນີ້ ຮະ ເຫັນເດ້. ແມ່ນຫຍັງຫະແມ່? ສົມພໍດີບໍ່? ໝາກຖົ່ວ. ໂອ້ ອັນນັ້ນເອົາມີດດຳໆເດີ ມາຕັດອັນຜັກບົ້ງໃຫ້ອ້າຍເມືອກິນນີ້ ເມືອຂົ້ວນີ້ລູກ. ຫຼາຍຢູ່ບໍ່ ຄືບໍ່ໄວ້ຂາຍນີ້? ໂອ້ຍ ແມ່ເກັບໄປແລ້ວລູກເອີຍ. ໂອ້ ຜັກບົ້ງ ໂດຍ ທິດໜຶ່ງສອງທິດມັນກໍເລີ່ມມີອີກແລ້ວ ຝົນຕົກໃສ່. ໂດຍ ໂດຍ ຂອບໃຈ ສະ ຄັນເອົາໃຫ້ກັນເນາະ. ໂດຍ. ເຮົາກະເຂົ້າມາຖ່າຍເຈົ້າແລ້ວ. ໂດຍ ມີຜູ້ໃຫຍ່ວ່າໄປຫາແມ່ຈ້ອຍແດ່ເດີ ເພິ່ນວ່າເນາະ. ໂດຍ. ເຂົ້າມາຢ້ຽມມາຫຍັງ ມື້ນີ້ເພິ່ນວ່າໄກ່ເສຍ ພີ່ນ້ອງເອີຍ. ຊິວ່າແນວໃດເນາະ ຄົນລັກນີ້ກໍຕັ້ງໂພດ. ຄົນລັກນີ້ກໍຊອມຢູ່ ຢາກລັກນະ. ເພິ່ນກໍຊອມແຫຼະ ເພາະວ່າເຮືອນເຈົ້າໃກ້ປ່າເດ້. ເຈົ້າຂອງອອກໄປເຂົາກໍເຂົ້າມາລູກເອີຍ. ໂດຍ ໂພດອີ່ຫຼີຫຼໍເນາະ. ເຂົາ ຂົາຮູ້ ເຂົາຊອມຢູ່ວ່າເຮົາອອກເຮືອນແລ້ວບໍ່ ແບບນີ້ ແລະ ມີແຕ່ວ່າລະມັດລະວັງແດ່ແມ່ເອີຍ ກາງຄ່ຳກາງຄືນກະຈຸດໜັກກະໄດ້. ໂດຍ. ເອົາ ຊະ ເຮົາຊິໄດ້ຂໍຈົບຄລິບກ່ອນເດີຊັ້ນເດີ. ໂດຍ. ອັນ ເພິ່ນຊິເອົາຜັກບົ້ງໃຫ້ພີ່ນ້ອງເອີຍເນາະ. ໂດຍ. ຂອບໃຈຫຼາຍໆເດີແມ່ເດີ ຢູ່ດີມີແຮງ. ເອົາ ໂດຍ ສະບາຍດີເດີແມ່ຈ່ອຍເດີ. ໂດຍ ໂດຍ. ເອົາ ພີ່ນ້ອງເອີຍ ປາກະບາບລາວເນາະ. ໂອ້ຍ ພີ່ນ້ອງເອີຍ ວ່າແນວໃດ. ໄປ ພີ່ນ້ອງເອີຍ ຄລິບນີ້ບ່າວພາມີກໍຊິໄດ້ຂໍຈົບຄລິບເນາະ. ພົບພໍ້ກັນຄລິບໜ້າ. ສຳລັບຄລິບນີ້ຂອບບຸນຂອບຄຸນຜູ້ໃຫຍ່ໃຈດີໃຈບຸນເນາະ ສູ່ຜູ້ສູ່ຄົນ ທີ່ວ່າຕິດຕາມຄລິບແມ່ຈ່ອຍ ແລ້ວກໍບໍ່ປະບໍ່ຖິ້ມເພິ່ນ ພີ່ນ້ອງເອີຍ. ລາວກໍສູ້ຊີວິດຄືເກົ່າ ພີ່ນ້ອງເອີຍ ເຮັດຫາກັບຫຼານເນາະ. ຊິວ່າແນວໃດ ຊີວິດເຮົາຍັງມີຢູ່ ພີ່ນ້ອງເອີຍ ເຮົາກໍຕ້ອງດີ້ນລົນແຫຼະ. ກະລາວກໍຍັງວ່າລາວໄດ້ເກັ່ງ ພີ່ນ້ອງເອີຍ ລ້ຽງຫຼານແບບ ຫາມື້ໜຶ່ງ ມື້ລະ 10-20 ບາດເນາະ ເງິນໄທກໍ ພີ່ນ້ອງເອີຍ 20-30 ບາດກໍຍັງເກັ່ງສ່ຳນີ້ ຫາທຸກມື້ລະບໍ່ໝິ່ນເງິນໜ້ອຍ ພີ່ນ້ອງເອີຍ. ໄປ ຈັ່ງໃດຄລິບນີ້ບ່າວພາມີຊິໄດ້ຂໍຈົບຄລິບເດີ ພີ່ນ້ອງເອີຍ ພົບພໍ້ຄລິບໜ້າເນາະ. ສຳລັບຄລິບນີ້ ສະບາຍດີເດີພີ່ນ້ອງ.